ທີສອງ ພີ່ນ້ອງເອີຍເນາະ ບາດນີ້. ໂທ້ ໃກ້ແລ້ວພີ່ນ້ອງເອີຍເນາະ. ໂອເຄ ສາມຕົ້ນສຸດທ້າຍບາດນີ້. ປູນກະຈັກຊິຍັງສ່ຳໃດພີ່ນ້ອງເອີຍເນາະ. ທາງນ້ອງຫຼ້າໄດ້ອັນ ຍັງໄດພີ່ນ້ອງ ໄດ້ຊື້ມາແລ້ວຫ້າສອບເມື່ອວານນີ້ ແຕ່ກະຕິດເບິດແລ້ວພີ່ນ້ອງເອີຍ. ປູນເບິດຕັ້ງແຕ່ມື້ຄືນນີ້ລະເນາະ ປູນຊື້ມາ. ອັນນີ້ກະຊິຖ່າຍເບິ່ງໃຫ້ແມ່ໆ FC ເບິ່ງກ່ອນເນາະ ຊິເປັນແນວໃດພີ່ນ້ອງເອີຍເນາະ. ໃກ້ແລ້ວໃດພີ່ນ້ອງເອີຍເນາະ ໃກ້ຊິແລ້ວແລ້ວໃດ ເຮືອນນ້ອງຫຼ້າກະໄດ້ ຕິດກະໂລໄປແລ້ວພີ່ນ້ອງເອີຍ. ນີ້ ໂຕ ນີ້ພີ່ນ້ອງເອີຍເນາະ. ມາຕໍ່ກັນ EP 2 ພີ່ນ້ອງເອີຍເນາະ ບາດນີ້. ໂທ້ ໃກ້ແລ້ວພີ່ນ້ອງເອີຍເນາະ. ໂອເຄ ສາມຕົ້ນສຸດທ້າຍບາດນີ້. ມາເດີ ຈັບ ຈັບ ເອົາກ່ອນ ເອົາກັນ ຈັງຢູ່ທ້າຍນີ້ຫຼາຍ ດີເດີ ຄຳທະຫານນີ້ ການຫາກະເຕີຍ ໄປໆ ເອົາກັນນະ ດຽວກັນນະ ກັນເດີນທຸງນີ້ ເອົາກັນນະ ມາເດີນທຸງ ມາໄດ້ຢູ່ດີນະ ໂອເຄ ແລ້ວເຮົາແກ່ ເຮົາແກ່ ໄປໄດ້ ໄປຊາວນາກ່ອນ ຢາກເຫັນນະ ໄປພີ່ ໄປ ໄປເນາະ. ເອົາ ໃຫ້ກັນມາໄດ້ພີ່ນ້ອງບາດນີ້ ເອົາ ເພີ່ມແຮງອີກ ໃຫ້ກັນລາວຫາກັນມາ ມາແຕ່ນາ ຄວາມພີ່ ໄປ ຄວາມພີ່ໄດ້ ຄວາມເລີຍ ຄວາມເລີຍ ເຮົາບໍ່ໄດ້ປົງທາງນີ້ ປົງແຕ່ເຫງົາ ປົງແຕ່ຕົວນັ້ນ ຄົນມັນພໍ ໄປ ເອົາ ເອົາ ເດີ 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 ມັນຄົນພໍ ຍັງຕົ້ນດຽວສຸດທ້າຍບາດນີ້ ເອົາເພິ່ນຢາກຂຶ້ນເຮືອນຂຶ້ນຊານ ເນາະ ເພິ່ນມານີ້ຍາກບ່ອນມັນ ຈັບ ຈັບເພິ່ນເລີຍ ບໍ່ ມັນຊິເປັນເຮືອນເນາະ ຄັນເພິ່ນຊິໃຫ້ເຮົາຢູ່ໄດ້ ໂອ້ຍ ເອົາເຮືອນແຫຼະ ເປັນເຮືອນແລ້ວບາດນີ້ ເພິ່ນເອີ້ນວ່າເສົາແລ້ວບາດນີ້ ເຫັນບໍ່ກ້າຫັ້ນ ບາດໄປຄອຍກິນກ້າໄດ້ບາດ ເນາະ ເຫັນເພິ່ນເຂົ້າ ສາມເທື່ອເນາະ ເອົາເປັນຜູ້ເວົ້າກໍໄດ້ດອກ ຕັ້ງໃຈ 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 ຄົນສຸດທ້າຍ ຂຶ້ນກະຊາກ ທຳຄູນນູນຂຶ້ນແລ້ວບາດນີ້ ຢູ່ຮົ່ມຊຸມເຢັນ ເອົາເດີ ມາຂຶ້ນເດີ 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 ປ້າມເລີຍເດ້ ກ່ອນ ກ່ອນ ຢູ່ກ່ອນ ຮັລໂຫຼ ໂທ້ ຮຽບຮ້ອຍພີ່ນ້ອງເອີຍ ບາດນີ້ເນາະ ຄືໄທແຫຼະ ຄົນລາວມັນໄມ້ມັນມືຢູ່ດິ ໃຫຍ່ພໍສົມຄວນເນາະ. ໂອ້ ຕັ້ງຂຶ້ນແລ້ວ ບໍ່ໄດ້ນ້ອຍເດ້ພີ່ນ້ອງເອີຍເນາະ. ໂອ້ ເຮັດເຄິ່ງໜຶ່ງຢູ່ ວ່າໄວຢູ່ ຍໍເສົານີ້ 20 ນາທີ ພີ່ນ້ອງເອີຍເນາະ. ອໍ ສຸດຍອດເລີຍ ຊາຍກໍບໍ່ໄດ້ ລູກຊາຍໄດ້ນີ້. ໂອ້ ຫີບນ້ຳຊ່ອຍບໍ່? ແຄ່ນີ້ແຫຼະເນາະ ໄດ້ລູກຊາຍເຮັດວຽກຊ່ອຍ. ຄັກແລ້ວ ຜູ້ຊ່ວຍ ງາມຫຼາຍເຮືອນເຈົ້າເນາະ. ໂອ້ ໃຫຍ່ຢູ່ໃດ ບໍ່ນ້ອຍໃດ ຜູ້ຊ່ວຍເອີຍ. ກຳລັງຈ້ອຍ ໂອ້ ໜຶ່ງຢູ່ ແຮງແລ້ວ. ໂອ້ ນອນຫຼັບແລ້ວມື້ແລງ ນອນຫຼັບບໍ່? ຂອບໃຈເດີ. ໂດຍ ບໍ່ເປັນຫຍັງ. ຂອບອົກຂອບໃຈ. ເພິ່ນເມືອແລ້ວບໍ່ບາດນີ້? ຂອບໃຈເດີ ຂອບໃຈເດີ. ລູກ ກິນນ້ຳກິນໃນກ່ອນ ກິນເຂົ້າກ່ອນເດີ. ເພິ່ນບໍ່ຖ້າກິນເຂົ້າບໍ່? ກິນເຂົ້າກິນນ້ຳກ່ອນ. ກິນຕົ້ມເປັດຕົ້ມໄກ່ກ່ອນ ຍັງເມືອກໍໄດ້ເນາະ. ແມ່ນ. ໂອ້ ທາງນັ້ນກຳລັງເຮັດກິນຢູ່ພີ່ນ້ອງເອີຍເນາະ ບໍ່ທັນແລ້ວບາດນີ້. ເຈົ້າຈະໄດ້ກະສອບປູນບໍ່? ຂ້ອຍຂ້າງເຮືອນຂ້ອຍຫັ້ນໄດ້ບ່ອນເທິງຫົວເຮືອນນະ ຂ້ອຍເກັບຂຶ້ນເມືອໄວ້ມື້ນະ. ໂອ້ ຄັກອີ່ຫຼີ. ເຮີ້ຍ ເຮີ້ຍ ນ້ອງຈ້ອຍ ກິນນຳແດ່ ຂໍກິນ. ໂອ້ໂຫ ເມືອໄດ້ເຮົາ ໄດ້ເມືອແລ້ວບໍ່? ເມືອໄດ້. ໂອ້ຍ ໄດ້ບໍ່ໃຫ້ກິນນຳໄດ້ເປັດ. ມາເປັດບາດ ແນ່ ບໍ່ ນ້ອງຈ້ອຍ ໃຫ້ກິນເປັນຫຍັງ ເຮົາກໍຊິຈັບໄປເລີຍແຫຼະ. ເອົາກ່ອນນີ້ ຫາມັນຍົກນີ້ໃຫ້ກ່ອນນີ້ ປະສົມນີ້ຍັງບໍ່ທັນແລ້ວ ຊິຢາກເມືອໃສ່ອີກ ປູນຍັງບໍ່ທັນໄດ້ໃສ່ກົມ. ຊິກອັນນີ້ກ່ອນ ໂອ້ຍ ຊິກເສົາເພິ່ນກ່ອນ ພາຍເມືອ ພາຍເມືອມັນລະເຮັດ ເອົາ ເອົາ ເຈົ້າຊິເອົາຄູ່ບໍ່ເມືອນະ? ພັນດວງ ໄປນ້ອງຈ້ອຍ ຍໍ ປຸ້ຍ ນ້ອງຈ້ອຍເນາະ ອັນເຮັດແຊຣີເນາະ. ເອົາສົມມຸດຍົກໃຫ້ນ້ອງຈ້ອຍໂລດ. ຮະ? ແມ່ນ ບໍ່ຍົກ ບໍ່ປະຊົມຫຼາຍ ປະຊົມກະບັງໜຶ່ງ ໄປ ໄປ ຮະ? ນັ້ນນະ ນັ້ນນະ ມາຊິຍົກໃຫ້ນ້ອງຈ້ອຍໄດ້. ລາວເມື່ອຍເລີຍ ຈະປູນລາວອະ. ງູເຫົ່າເດ້. ງູເຫົ່າກໍມາແມ່. ມາເຫົ່າເດ້ ເຫົ່າ ແລ່ນເລີຍ. ໂອ້ ຂ້ອຍມາປ່ອຍທາງນີ້ເດ້ເນາະ. ໃສ່ບໍ່ໄດ້ ບໍ່ໃສ່ໃຫ້ເຮົາບໍ່ ຄູ່ເຈົ້າເລີຍ. ໂຕໃຫຍ່ໜຶ່ງນະ ເອົາ ມາສົ່ງກັນ. ຊ່ອຍກັນແລ້ວເນາະ. ແມ່ນແຫຼະ. ໃນຈ່ອຍຍັງກະລຸນໝົດແລ້ວເນາະ. ໃສ່ນ້ຳໃສ່ໃນກ່ອນແລ້ວເວີຍ. ຮຽບຮ້ອຍພີ່ນ້ອງເອີຍເນາະ. ຂ້ອຍກໍຍັງທັນກິນເຂົ້າເຊົ້າໄດ້ເນາະ. ໄປກິນເຂົ້າເຊົ້າໃຫ້ເພິ່ນເດ້. ເຊັນ ນ້ອງຈ້ອຍເຊັນແຫຼະ. ໄປໂລດ ບໍ່ຊ່ວຍເຈົ້າ ໄປໂລດ. ແລະນ້ອງຍັງລົກບໍ່ແລ້ວ. ໄປເຮັດຫຍັງນຳເພິ່ນພຸ້ນແຫຼະ ໄປໂລດ. ດຽວຕ້ອງເຮົາເຮັດດອກໂຕນີ້ ໂຕມັນໜັກ ເຮັດກິນເຮັດຫຍັງແລ້ວ. ນິ່ງພຽກ ສະພຸດ ນິ່ງພຽກ ໃຊ້ເຊືອກເບິດແລ້ວບໍ່? ເຫັນເຊືອກເບິດ ບໍ່ເອົາຢູ່ເຮືອນ. ເບິດເນາະ. ເບິດ. ເບິດ ເບິດຍັງຂອງຂ້ອຍ. ເອົາ ຊ່າງເຮົາທັນໄດ້ໜຶ້ງຮອດເຂົ້າ. ຍັງບໍ່ທັນໄດ້ໜຶ້ງຮອດເຂົ້າ. ຂອງເຮົາກໍລຸກເນາະ. ວ້າວ ເຮົາລຸກແຕ່ 6 ໂມງພຸ້ນ. ຍັງບໍ່ໄດ້ໜຶ້ງລາວ. ເຮົາບໍ່ໄດ້ມາເຂົ້າກໍມາ. ຍັງບໍ່ໄດ້ມາເຂົ້າ. ມາແລ້ວ ບ່າວວຽງໂທມາຫາເຮົາ. ບ່າວວຽງໂທມາ ເພິ່ນວ່າໃຫ້ໄດນ້ຳຖ້າເນາະ. ຄືວ່າຊິອັນ ເຈາະນ້ຳເພິ່ນ ພີ່ນ້ອງ ນ້ອງຈ້ອຍກໍໄດ້. ນ້ຳມັນຫຼາຍກໍໄດ້. ໄວອີ່ຫຼີບໍ່ເນາະ ຍໍຫັ້ນເສົາເພິ່ນຈະພຸດນີ້. ເຈົ້າກໍບໍ່ຖືໝາກໄມ້ມາເນາະ. ໝາກໄມ້ ຖືໝາກໄມ້ມາບັດນະ. ອໍ ເປີດຫາກິນ ງ່ວງໄດ໋. ຍັງທັນໄດ້ເປັນໝາກ ມັນ ໂຕຢາກນະ. ນ້ອງຈ້ອຍໃຫ້ຊື້ໝາກໄມ້ເກົ້າຢ່າງບໍ່? ດຽວເອົາເງິນໃຫ້ ໂອ້ ນີ້ແຫຼະ ເນາະ. ແລະ ອັນເຮົາເຮັດວິທີນີ້ກໍໄດ້ຄືກັນເນາະ ຕາມບ້ານເມືອງເຮົາເຄີຍເຮັດ ພີ່ນ້ອງເອີຍ. ບ້ານເຮົາ ແບບໃດກໍໄດ້ ພີ່ນ້ອງເອີຍເນາະ. ເຮັດແນວໃດມັນກະງາມ ຢູ່ຮົ່ມຊຸມເຢັນຄືກັນນັ້ນແຫຼະເນາະ ຊ່າງພຸດ. ຢູ່ຮົ່ມຊຸມເຢັນ ພີ່ນ້ອງເອີຍ. ມີແຕ່ໃຫ້ເຈົ້າຂອງເຮືອນບໍ່ໃຫ້ເຈັບບໍ່ໃຫ້ປ່ວຍແລ້ວກໍແລ້ວລະເນາະ. ຢູ່ດີມີແຮງແຫຼະ ພີ່ນ້ອງເອີຍ. ຕອນໃດຕໍ່ ຊ່າງພຸດ? ມັດເຊືອກບໍ່? ເຂົ້າໄປປ່າເບິດແລ້ວ ເຂົາຢາກເຂົ້າກໍໄປແລ້ວ ໄປເບິດແລ້ວ. ເຂົ້າມາຫາເບິ່ງແນວຢູ່ແນວກິນພຸ້ນແຫຼະ. ດີແລ້ວເນາະ ກິນສາຍໆແດ່ ມັນຈະກິນເຂົ້າແຊບເນາະ ຊ່າງພຸດ. ເຂົ້າແຊບແດ່. ຄັກແລ້ວຊ່າງພຸດເອີຍ ເຮືອນເຈົ້າງາມນະ ງາມລະ. ໄວກໍໄວເນາະ. ປຸບປັບເນາະ. ຍໍຄືແປັບດຽວໜຶ່ງ ປຸບປັບ ປຸບປັບ ແລ້ວລະເນາະ. ຄົນພໍເດ້ ຄົນພໍເນາະ. ໄວພີ່ນ້ອງເອີຍ ຂະໜາດເຮົາບໍ່ໄດ້ຫາຫຼາຍເນາະນີ້ ເພາະວ່າມີແຕ່ຄົນແຕ່ໃນເຮືອນນ້ອງຫຼ້າພີ່ນ້ອງ ເພິ່ນມານະ ຍາດຕິພີ່ນ້ອງຂອງຊ່າງພຸດມາແຄ່ສອງຄົນພີ່ນ້ອງເອີຍເນາະ ສອງຄົນ ມີແຕ່ຜູ້ໃຫຍ່ເບິດ ມີແຕ່ນ້ອງຫຼ້າ ນ້ອງຖ້ວຍ ບ່າວສົງນີ້ແຫຼະ ຄົນເຮົາກໍຍັງຫຼາຍລະ ມັນຄາຢູ່ເສົາເຈົ້ານ້ອຍເນາະ ຊ່າງພຸດ ມັນກໍຍໍຂຶ້ນງ່າຍແດ່ພີ່ນ້ອງເອີຍ ຕົ້ນນ້ອຍເດ້. ຕົ້ນນ້ອຍເນາະ. ສະບາຍ ວ່າລະ ແບບໃດກໍ ອັນນີ້ກໍໄດ້ເນາະ ມັນຫຼາຍຄົນຢູ່ແລ້ວ ຫຼາຍຄົນເດ້. ໂດຍ ບ່າວວຽງຊິມາບໍ່ທັນແລ້ວເນາະ. ບໍ່ທັນແລ້ວ. ໂອ້ຍ ຄັນວ່າຊິຖ້າແບບ ໂອ້ ລະແດດ. ແມ່ນ ຢາກເໝາະ ຄັນເຮົາຖ້າແບບມັນອັນນັ້ນເດ້ ເຂົາວ່າຢາກຖ້າເພິ່ນແບບ ພີ່ນ້ອງເອີຍ ມັນແດດ ຄືວ່າຜູ້ມາຫັ້ນແຫຼະ ຍາດຕິພີ່ນ້ອງຊ່າງພຸດ ຜູ້ມາເພິ່ນບໍ່ຢາກພາເມືອ ນີ້ກໍ ພາໄປວຽກໄປສວນໄດ້ເນາະ. ບໍ່ໄດ້ຖ້າກິນເຂົ້າພຸ້ນນະ ບໍ່ໄດ້ຖ້າກິນເຂົ້າ ເພິ່ນໄປເລີຍເພິ່ນນະ ພີ່ນ້ອງເອີຍ ໃນຄູເພິ່ນລະວ່ານະເນາະ. ແມ່ນ ຄູກໍໄດ້ພີ່ນ້ອງເນາະ ເພິ່ນກໍບໍ່ໄດ້ຖ້າກິນເຂົ້າກິນນ້ຳເລີຍ ວ່າພາວຽກວ່າ ໄປເລີຍ ນັ້ນແຫຼະ ເລີຍເພິ່ນມາ ເອົ້າ ຍໍອັນໃດວະ ແມ່ນຕອນເຊົ້າກໍມາຫຼາຍກວ່ານີ້ ບໍ່ຈັກເພິ່ນໄປເບິດບໍ່ ຫຼືວ່າໃດ. ໂອ້ ນີ້ແຫຼະ ຕົວນີ້ບໍ່? ຢ້ານວ່າເພິ່ນມາເບິດເລີຍ ໄປ. ເອົາ ພີ່ນ້ອງເອີຍເນາະ ໄປເບິ່ງທາງພຸ້ນໄດ້ບາດນີ້ ບ່ອນແຕ່ງຢູ່ຄູກິນຢູ່ເຮືອນນ້ອງໝາຍບໍ່ ຊ່າງພຸດ? ຂ້ອຍໄປປ້າໄດ້ບາດນີ້ ຈະໄດ້ມາຊິກນຳ ມັດພິກແລ້ວລະເອີ້ນເດີ ໄປເຂົ້າອັນ ໄປເບິ່ງທີ່ເພິ່ນເຮັດກິນກ່ອນ ທາງໃຫ້ທາງຊ່າງພຸດເພິ່ນເຊື່ອງຢູ່ ພີ່ນ້ອງເອີຍເນາະ. ດຽວມາຊ່ອຍເພິ່ນ ໃຫ້ເພິ່ນມັດເຊືອກມັດຫຍັງແລ້ວກ່ອນ ມາເບິ່ງທາງນີ້ກ່ອນ ບ່ອນທີ່ເພິ່ນຫາແຕ່ງຢູ່ຄົວກິນກໍຢູ່ເຮືອນນ້ອງໝາຍນີ້ແຫຼະ ພີ່ນ້ອງເອີຍ ບ່ອນໜຶ້ງເຂົ້າໜຶ້ງນ້ຳເນາະ ເຮັດຢູ່ເຮັດກິນ ໄຄແດ່ ໄດ້ເທພື້ນແລ້ວ ພີ່ນ້ອງ ສະບາຍຢູ່ດອກເນາະ ຢູ່ຕາລາງ. ນ້ອງວີ ປູ້ ຄືບໍ່ໄດ້ລວກວີ ແລ້ວມັນຊິລົກ ມັນລົກສະບາຍຢູ່ບໍ່ລະ? ລົກ ມັນກໍລົກຍາກແຫຼະເນາະ ນັ້ນນະ. ອໍ ໃຫ້ແມ່ເດີ ກວດແມ່ຊິເມືອຫາໃຊ້ ຮະ? ນີ້ຍັງວ່ານ້ຳແດງແທ້ ແດງຄື ມັນຄືແດງບໍ່ ປະໂຍງ? ເຈົ້ານ້ຳ ແດງ ອ້າວ ຄະເດ ຄຳແດງກັບເຫຼືອງໃຊ່ລະ. ນ້ຳແດງບາດນີ້ ນ້ຳແດງກໍມີ ແມ່ນ ໂອເຄ ມີແຕ່ນ້ຳສົ້ມໄດ໋ ຂອງບັກຂີ້ບັກເຫຼືອງນະ ກິນນ້ຳເຢັນກັນເດີ. ພະຍາງໜຶ້ງເຂົ້າບໍ່ຕອນນະ? ແມ່ນ ໜຶ້ງເຂົ້າ. ໂອ້ຍ ສຸກແລ້ວຊະເນາະນີ້ ແລ້ວກໍຊ່ວຍ ເກັບຊ່ວຍ ຊ່ວຍເຂົ້າຫັ້ນ ຊ່ວຍ ແລ້ວ ຍັງນ້ອງຈ້ອຍ ກະໄພບໍ່? ທຳເລີຍ ໂອ້ ພີ່ນ້ອງເອີຍເນາະ ອັນນີ້ນະຢູ່ປຸ້ນ ໂອ້ຍ ໂຫດນະ ແນມເບິ່ງແຕ່ໄກ ໜຶ້ງໄປຈັ່ງອີກ ເຂົາຊິເຮັດກິນນີ້ ບັດທີໜຶ່ງໄດ້ນີ້ບໍ່? ມັນໜຶ້ງຢູ່ເຮືອນພຸ້ນແຫຼະ ໃຫຍ່ຢູ່ພີ່ນ້ອງເອີຍ ເນາະ ງາມ. ມັນໜຶ້ງເຂົ້າເດ້ ໜຶ້ງເຂົ້າໄດ້ ເພິ່ນຊິມາເຈາະນ້ຳ ນ້ອງຈ້ອຍໄປຫາໜຶ້ງເຂົ້າແຫຼະ ນ້ອງຈ້ອຍກໍໄດ້ ເພິ່ນຊິມາເຈາະນ້ຳເດ້. ບ່າວວຽງໂທມາວ່າ ມາເຂົ້າໜຶ້ງເຂົ້າໜຶ້ງນ້ຳຖ້າເພິ່ນເດີວ່າ ບ່າວວຽງເຂົາວ່າມາຖ້າ ເພິ່ນວ່າ ເຂົາວ່າເຈາະທາງນີ້ ເພິ່ນວ່າແຈທາງນີ້ ທາງຖັງຂະຫຍະແຖວນີ້ແຫຼະ. ທາງແຈນີ້ເຈາະເລີຍ ແມ່ນ ເຈາະແຈນີ້ ເພາະວ່ານ້ຳມັນບໍ່ກຸ້ມໃຊ້ເດ້ ເຈາະທຸກແຈ ມັນໄດ້ແຕ່ຖັງດຽວເບິດລະ. ບັດນີ້ແຮ່ງເບິດພໍ່ ແຮ່ງເບິດໄວ ບໍ່ໄດ້ເອົາສອງຖັງ ແຕ່ເກົ່າໄດ້ສອງຖັງ. ໄດ້ຖັງເຄິ່ງ. ເພາະວ່ານ້ຳໜອງເຮົາບົກ ຫຼຸດລົງ ຫຼຸດລົງເນາະ. ເອີ ນ້ຳໜອງເຮົາບົກເລີຍ. ໂອ້ ພີ່ນ້ອງເອີຍເນາະ. ໄດ້ນ້ຳ ໄດ້ນ້ຳ ເມື່ອວານນີ້ກໍຕອນແລກໄດ້ເຄິ່ງ ບໍ່ໄດ້ທັງ. ແມ່ນຫຍັງ? ນ້ອງດາວບໍ່? ນ້ອງດາວກໍເປັນໄດ້ໃດ ຄືວ່າບໍ່ດາວ? ນ້ຳມັນໝົດ ເອົາຢູ່ ນ້ຳໝົດໄດ້ຫາເມີຍ ນ້ຳໝົດ ໄດ້ເຊົ້ານີ້ບໍ່ຂຶ້ນ. ສາຍໄຟ ມັນເປັນນ້ຳໃສ. ບໍ່ແມ່ນໄດ້ຕາຍບໍ່? ບໍ່ໄດ້ຕາຍ. ບໍ່ ເປັນນ້ຳໃສ. ບໍ່ຕາຍ. ອັນນີ້ກໍຂຶ້ນຢູ່ ແຕ່ວ່ານ້ຳມັນບໍ່ມີ. ເອີ ນ້ຳບໍ່ມີແລ້ວ. ນ້ຳໝົດແລ້ວ ໝົດແລ້ວ ໄປເບິ່ງເນາະ ຍັງບໍ່ມີຈັກດີຈັກ. ຢູ່ຍວກກ່ອນ ເທື່ອມັນຄິດດິນມັນຍັງອັດຮູໃດນະ. ບາງເດີ ຂອງນ້ອງຫຼ້າກໍຍັງໄດ້ຍວກ ຍວກສອງເທື່ອ. ດຶງເລີຍເນາະ ດຶງທໍ່ມັນ ດຶງໄປດຶງມາ ດຶງໄປດຶງມາ. ດຶງເຊືອກຕົວບັດຫັ້ນແຫຼະ. ເອີ ດຶງຍວກ ດຶງ ດຶງຍວກໆເລີຍລະ. ພວກເຮົາກໍບໍ່ເຄີຍບໍ່ຂຶ້ນເດ້ ຂີ້ດິນມັນອັດເນາະພໍ່. ຂີ້ຕົມເຂົ້າໄປ ຂີ້ຕົມ ກ້າມ ໂຫ ນັ້ນ ມັນໄປວັດມັນ. ເອີ ຂະເຍົາ ຂະເຍົາ ຍົກໄປຍົກມາ ມັນຂີ້ດິນມັນຄູອອກ. ຈັ່ງໃດ ເຂົ້າໄດ້ບັດ ສ້າງເຈາະນ້ຳມາ ເອີ ເຂົາຍົກໜ້ອຍໜຶ່ງໄດ້ແຫຼະ. ຂ້ອຍເອົາເລີຍໄດ້ ຂ້ອຍເກງໃຈ. ແມ່ນແລ້ວເນາະ. ຍັງເອົາຕົວເອົາເງິນເຂົາເລີຍ ຍົກເອົາເງິນເຂົາ ເຂົາໃຫ້ ໂອ້ ເນາະ ເຂົາໃຫ້ເນາະ. ໂອ້ ເປັນຊ່າງເນາະ ຮູ້ຈັກແລ້ວເນາະ. ເອີ ທີ່ຈິງເຮົາກໍບໍ່ໄດ້ຫຍັງ ເຮົາຈັບຕໍ່ຂະເຍົາຊື່. ທັນແລ້ວບັດ ທັນແລ້ວ. ເຂົາເອົາໃຫ້ເດ້ ເຮົາກໍບໍ່ໄດ້ຕັ້ງວ່າຂໍເອົາ. ຄ່າເສຍເວລາເນາະ. ເອົາວິຊາໄປມັນເດ້ ເພິ່ນຮຽນມາໄດ້. ເອີ ແຕ່ເບິ່ງແລ້ວມັນໄດ້ກັນ ບໍ່ຈັກ ບໍ່ຈັກເຮັດເນາະ. ໂອ້ ຜູ້ບໍ່ເປັນຊ່າງບໍ່ຈັກແລ້ວເນາະ ຫານຳແຫຼະ. ທາງກໍຍັງຢາກເສຍເງິນໃຫ້ຊ່າງເຂົາແຫຼະ. ໂອ້ຍ ຊ່າງເຮັດບໍ່ໄດ້ ຊື້ກອງນ້ຳລັກກໍໄດ້ ຈ້າງຄຸມແປງໝົດມື້ ເສຍເງິນໃຫ້ເຂົາ ເນາະ. ຕ້ອງຕອນນັ້ນກໍລາວໝັ້ນໃຈວ່າລາວເຮັດໄດ້ ເຮັດໝົດມື້ລາວກໍ ໝົດມື້ບໍ່ໄດ້ເນາະ. ໂອ້ ຊ່າງກໍພໍຊ່າງນະ ບັດມັນບໍ່ໄດ້. ໄປພີ່ນ້ອງເອີຍ ລົງໄປອັບເດດເບິ່ງເຮືອນນ້ອງຫຼ້າກ່ອນຊັ້ນເນາະ. ເອົາອັບເດດໃຫ້ຄ່າວໆເລີຍລະພີ່ນ້ອງເອີຍເນາະ. ນ້ອງຫຼ້າກໍໄດ້ ປູນກະຈັກຊິຍັງສ່ຳໃດພີ່ນ້ອງເອີຍເນາະ. ທາງນ້ອງຫຼ້າໄດ້ອັນ ຍັງໄດ້ພີ່ນ້ອງ ໄດ້ຊື້ມາແລ້ວຫ້າສອບເມື່ອວານນີ້ ແຕ່ກະຕິດເບິດແລ້ວພີ່ນ້ອງເອີຍ. ປູນເບິດຕັ້ງແຕ່ມື້ຄືນນີ້ລະເນາະ ປູນຊື້ມາ. ອັນນີ້ກະຊິຖ່າຍເບິ່ງໃຫ້ແມ່ໆ FC ເບິ່ງກ່ອນເນາະ ຊິເປັນແນວໃດພີ່ນ້ອງເອີຍເນາະ. ໃກ້ແລ້ວໃດ໋ພີ່ນ້ອງເອີຍເນາະ ໃກ້ຊິແລ້ວແລ້ວໃດ໋ ເຮືອນນ້ອງຫຼ້າກໍໄດ້ ຕິດກະໂລໃຫ້ແລ້ວພີ່ນ້ອງເອີຍ. ນີ້ ໂຕ ນີ້ພີ່ນ້ອງເອີຍເນາະ ນີ້ ຄັກ ງາມ ໄຟເຂົາເຈົ້າຍັງບໍ່ໄດ້ປິດຢູ່ ເອົາປິດໄຟກ່ອນ ເອົາ ໃສ່ປູນຍັງມີສອບ ນີ້ ຍັງສອບດຽວພີ່ນ້ອງເນາະ ປູນ. ເອົ້າ ແມ່ນລົດເຈາະນ້ຳເພິ່ນມາແລ້ວບໍ່ນະ? ເອີ ເອົາ ໂອເຄພີ່ນ້ອງເອີຍເນາະ ສຳລັບຄລິບນີ້ກໍໄດ້ ນ້ອງຫຼ້າຊິຂໍຕົວລາໄປກ່ອນນະພີ່ນ້ອງເອີຍ. ໄປພົບພໍ້ກັນຄລິບຕໍ່ໄປເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຊິຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.